ສະບາຍດີທ່ານຜູ້ຟັງທຸກທ່ານ. ຍິນດີຕ້ອນຮັບເຂົ້າສູ່ພອດແຄສເລົ່າຂ່າວຈາກ AI. ວັນນີ້ພວກເຮົາຈະມາສົນທະນາກ່ຽວກັບຄວາມເປັນມາຂອງບຸນຫໍ່ເຂົ້າປະດັບດິນ, ເປັນບຸນໃຫຍ່ທີ່ສຳຄັນໃນຮີດ 12 ຄອງ 14 ຂອງລາວເຮົາ. ເຈົ້າ, ແມ່ນແລ້ວ. ໃນການເຮັດບຸນຫໍ່ເຂົ້າປະດັບດິນນີ້, ຈຸດປະສົງຫຼັກໆແມ່ນເພື່ອບູຊາເທບພະເຈົ້າຂອງແຜ່ນດິນ ທີ່ມີບຸນຄຸນຕໍ່ທຸກໆຊີວິດ. ເປັນເທດສະການເຮັດພາເຂົ້າອຸທິດຫາບັນພະບຸລຸດ ເພື່ອອຸທິດແຜ່ຜົນບຸນ, ອຸທິດໃຫ້ເຈົ້າກຳນາຍເວນ, ສັບພະສັດທັງຫຼາຍ ແລະ ດວງວິນຍານທີ່ມີຍາດ ແລະ ບໍ່ມີຍາດ ແລະ ອື່ນໆ ທີ່ລ່ວງລັບໄປແລ້ວ. ເຈົ້າ, ອີກຢ່າງໜຶ່ງກໍແມ່ນການສ້າງບຸນອຸທິດຜົນບຸນ ແລະ ການບູຊາເພື່ອສັບພະສັດທຸກຊະນິດ. ແລະ ໃນການເຮັດບຸນຫໍ່ເຂົ້າປະດັບດິນ ແມ່ນມີມູນເຫດຄວາມເປັນມາ, ມີເລື່ອງເລົ່າໄວ້ໃນພະທຳມະບົດວ່າ ຍາດຂອງພະເຈົ້າພິມພິສານກິນຂອງສົງ ຕາຍໄປເກີດເປັນເຜດ. ພະເຈົ້າພິມພິສານໄດ້ຖວາຍທານແກ່ພະສົງ, ມີພະພຸດທະເຈົ້າເປັນປະທານ, ແຕ່ບໍ່ໄດ້ຊົງອຸທິດຜົນທານນັ້ນໄປໃຫ້ແກ່ເຜດທີ່ເປັນຍາດ. ເມື່ອບໍ່ໄດ້ຮັບຜົນທານ, ກໍພາກັນເປັ່ງສຽງໂຫຍຫວນທີ່ໜ້າກົວ ໃກ້ພະລາຊະນິເວດໃນຍາມລາຕີ. ຕື່ນເຊົ້າມາ, ພະເຈົ້າພິມພິສານກໍໄປທູນຖາມພະພຸດທະອົງ, ແລ້ວພະອົງກໍແນະນຳທາງໃຫ້ວ່າ ໃຫ້ຖວາຍທານ, ສົ່ງປັດໄຈໄທຍະທານທຳອຸທິດໄປໃຫ້ແກ່ເຜດທີ່ເປັນຍາດ ໃຫ້ໄດ້ຮັບຜົນທານ. ໃນຂະນະການເຮັດບຸນເຂົ້າປະດັບດິນ, ກໍຖືກັນວ່າເຮັດບຸນອຸທິດຜົນໃຫ້ແກ່ຍາດທີ່ຕາຍແລ້ວ. ຊາວລາວເຮົາສ່ວນຫຼາຍເອົາໄວ້ປະຕິບັດປະເພນີນີ້ ເພາະຖືກັນວ່າເປັນວັນລະນຶກເຖິງຍາດພີ່ນ້ອງທີ່ລ່ວງລັບໄປແລ້ວ. ໂອ້ ຄວາມໝາຍຂອງບຸນຫໍ່ເຂົ້າປະດັບດິນຖືວ່າແມ່ນປະເພນີທາງສາສະໜາ ທີ່ເຊື່ອມໂຍງກັບຄວາມເຊື່ອວ່າການອຸທິດຜົນບຸນສາມາດຊ່ວຍໃຫ້ຜູ້ຕາຍພົ້ນຈາກຄວາມທຸກ ແລະ ເປັນການເຮັດບຸນລະນຶກເຖິງບັນພະບຸລຸດ. ເຈົ້າ, ແມ່ນແລ້ວ. ໃນການຫ້າງຫາກະກຽມໃນການເຮັດບຸນນີ້ໃນມື້ແຮມ 13 ຄ່ຳ, ເຮົາຈະຫ້າງຫາອາຫານຄາວຫວານ ເຊັ່ນວ່າ ຊີ້ນ, ປາ, ເຜືອກ, ມັນ, ກ້ວຍ, ອ້ອຍ, ເຂົ້າຕົ້ມ, ຂະໜົມ, ນ້ຳອ້ອຍ, ນ້ຳຕານ, ໝາກໄມ້, ໝາກພູ ແລະ ອື່ນໆ ເພື່ອຈັດລ້ຽງກັນໃນຄອບຄົວ ແລະ ເຮັດບຸນຖວາຍພະພິກຂຸສົງສາມະເນນແດ່. ສ່ວນສຳລັບອຸທິດໃຫ້ຍາດພີ່ນ້ອງທີ່ຕາຍໄປແລ້ວນັ້ນ, ໃຊ້ຫໍ່ດ້ວຍໃບຕອງກ້ວຍ ຫຼື ຕອງຈິງ, ອາຫານຫວານຫໍ່ໜຶ່ງ, ອາຫານຄາວຫໍ່ໜຶ່ງ ແລະ ໝາກພູຫໍ່ໜຶ່ງ, ຫຼື ບາງຄົນກໍເຮັດໃສ່ກະທົງກໍມີ, ຫຼື ບາງຄົນກໍເອົາອາຫານຫວານຄາວໃສ່ໃນຫໍ່ດຽວກັນເລີຍກໍມີ. ສິ່ງຂອງເຫຼົ່ານີ້ຈະໜ້ອຍ ຫຼື ຫຼາຍນັ້ນກໍແລ້ວແຕ່ສັດທາ. ຖືວ່າຕ້ອງໄດ້ກະກຽມກັນໄວ້ລ່ວງໜ້າ. ແລະ ສຳລັບພິທີການໃນມື້ບຸນຕອນເຊົ້າມືດຂອງມື້ແຮມ 14 ຄ່ຳ, ປະຊາຊົນຈະນຳເອົາອາຫານທີ່ຫໍ່ໄວ້ມື້ຄືນນີ້ ໄປວາງໄວ້ຕາມພື້ນດິນ, ວາງແຈກໄວ້ຕາມບໍລິເວນວັດ, ຕົ້ນໂພ, ຕົ້ນໄມ້, ພ້ອມກັບຈູດທຽນ ແລະ ບອກກ່າວແກ່ເຜດຜີໃຫ້ມາຮັບເອົາສິ່ງຂອງ ແລະ ຜົນບຸນນັ້ນດ້ວຍ. ພາຍຫຼັງສຳເລັດພິທີອຸທິດຜົນບຸນສົ່ງໄປໃຫ້ເຜດແລ້ວ, ຊາວບ້ານກໍຈະນຳເອົາອາຫານທີ່ກຽມໄວ້ສ່ວນໜຶ່ງໄປຕັກບາດ ແລະ ຖວາຍທານແດ່ພະສົງສາມະເນນ, ຊຶ່ງຈະມີການໄຫວ້ພະຮັບສິນ, ຖວາຍທານ, ຟັງເທດ, ຄາລະວະ ແລະ ຮັບພອນ, ຢາດນ້ຳອຸທິດສ່ວນບຸນກຸສົນໄປຍັງເຜດຜີ ຫຼື ຍາດຕິພີ່ນ້ອງທີ່ລ່ວງລັບໄປແລ້ວ, ກໍເປັນອັນສຳເລັດພິທີບຸນຫໍ່ເຂົ້າປະດັບດິນ. ສຳລັບຢູ່ນະຄອນຫຼວງພະບາງແລ້ວ ຍັງມີກິດຈະກຳພິເສດນອກຈາກພິທີທາງສາສະໜາ ກໍຄື ມີການວາງສະແດງສິນຄ້າຢູ່ເດີ່ນທາດຫຼວງ, ມີການແຂ່ງຂັນສວງເຮືອທີ່ບ້ານສັງຄະໂລກ, ແຂ່ງຂັນສວງເຮືອທີ່ບ້ານຫາດຮຽນ, ການໂຫຼລາດ ຫຼື ງານຕະຫຼາດນັດແບບມ່ວນຊົນ ແລະ ການແຂ່ງຂັນເຮືອສວງປະເພນີທີ່ຍຶງຄານ ແລະ ໃນປີ 2025 ນີ້ ງານບຸນຈະຈັດຂຶ້ນໃນວັນທີ 17 ເຖິງ 23 ສິງຫາ. ໂອ້ ຖືວ່າມີຫຼາຍກິດຈະກຳທີ່ໜ້າທີ່ຊົມຫຼາຍເລີຍ. ສັງລວມແລ້ວ, ບຸນນີ້ບໍ່ພຽງແຕ່ເປັນການລະນຶກເຖິງຜູ້ລ່ວງລັບ, ແຕ່ຍັງສອນໃຫ້ເຮົາຮັກສາວັດທະນະທຳລາວໃຫ້ຄົງຕະຫຼອດໄປ. ຂອບໃຈທີ່ເຮັດໃຫ້ເຂົ້າໃຈຄວາມເລິກເຊິ່ງຂອງບຸນນີ້. ຕ້ອງລອງໄປເບິ່ງ ແລະ ສຳຜັດດ້ວຍຕົນເອງແລ້ວ. ຂອບໃຈທຸກທ່ານທີ່ຕິດຕາມຟັງ. ຢ່າລືມກົດຕິດຕາມ ແລະ ແບ່ງປັນພອດແຄສນີ້ໃຫ້ເພື່ອນໆໄດ້ຟັງນຳກັນເດີ້. ສະບາຍດີ. ສະບາຍດີ.